ລ່າສຸດເລີຍສຳລັບສາວຄົນນີ້ ສາວເອລິ ລິກຊະຍາ ຕົວແທນສາວລາວເນາະ ໄປຮ່ວມປະກວດ Miss Asia Pacific International 2019 ສ່ວນວ່າລາຍລະອຽດຕ່າງໆຈະເປັນຈັ່ງໃດ ເອົາເປັນວ່າໄປຕິດຕາມກັນ. ສະບາຍດີ My name is ລິກຊະຍາ ໄຊສົມພູ I'm 19 years old. I'm proudly to representing Laos. ລິກຊະຍາ ໄຊສົມພູ ຕົວແທນໄປປະກວດ Miss Asia Pacific International 2019 ທີ່ປະເທດຟີລິບປິນ. ເອລິກ ອາຍຸ 19 ປີ ເປັນຮອງອັນດັບ 2 Miss ວຽງທຽນ 2019 ແລະ ເປັນຕົວແທນປະເທດລາວໄປປະກວດ Miss Asia Pacific International 2019 ທີ່ປະເທດຟີລິບປິນໃນທ້າຍເດືອນກັນຍານີ້. ເອລິກ ເປັນສາວນ້ອຍທີ່ຜ່ານໂຄງການອາສາສະໝັກຂອງສາກົນ ເຊັ່ນ ອາສາສະໝັກສອນໜັງສືໃຫ້ເດັກນ້ອຍຮ່ວມກັບຄົນສິງກະໂປ ໃນໂຄງການ YE Project, ອາສາສະໝັກຊ້າງນ້ອຍຮ່ວມກັບ MOC ແລະ ປັດຈຸບັນເປັນອາສາສະໝັກສົ່ງເສີມທັກສະຊີວິດເດັກ. ນອກຈາກນີ້ ເອລິກຍັງເຄີຍເປັນນັກຮຽນເກັ່ງວິຊາຟີຊິກຂັ້ນເມືອງ, ຍັງໄດ້ເຂົ້າຮ່ວມແຂ່ງຂັນເວົ້າພາສາອັງກິດຂອງປະເທດອັງກິດ ແລະ ໄດ້ເຂົ້າຮ່ວມຮຽນຈົບຄອສ Soft Skill ແລະ Method of Writing ທີ່ສູນອາເມລິກາທາດດຳນຳອີກ. ບອກໄດ້ເລີຍວ່າສາວນ້ອຍໄວ 19 ປີຄົນນີ້ບໍ່ທຳມະດາກັນເລີຍ. ຈັ່ງໃດແຟນໆນາງງາມຊາວລາວເຮົາກໍຢ່າລືມເປັນກຳລັງໃຈໃຫ້ກັບນ້ອງສາວ ລິກຊະຍາ ໄຊສົມພູ ໃນການຊິງມົງກຸດ Miss Asia Pacific International 2019 ໃນຄັ້ງນີ້ເດີ ໃຫ້ໄດ້ຮັບລາງວັນມາຝາກແຟນໆ. ນີ້ກໍແມ່ນອີກໜຶ່ງສາວ ອີກໜຶ່ງຄົນທີ່ເປັນຕົວແທນຂອງສາວລາວທີ່ຈະໄປປະກວດຢູ່ທີ່ປະເທດຟີລິບປິນນັ້ນເອງ ເນາະ ເຊິ່ງວ່າຫຼາຍໆຄົນນີ້ກໍ ອ້າວ ຄືບໍ່ຄຸ້ນໜ້າປານໃດ ເພາະວ່າສາວເອລິກນີ້ເພິ່ນໄດ້ຕຳແໜ່ງຮອງອັນດັບໜຶ່ງຂອງການປະກວດນາງສາວນະຄອນຫຼວງວຽງຈັນ. ຈັ່ງໃດກໍຢ່າລືມເຊຍສາວລາວຂອງພວກເຮົາເພື່ອໄປຊິງໄຊມົງກຸດໃນທ້າຍເດືອນກັນຍານີ້ ທີ່ປະເທດຟີລິບປິນນັ້ນເອງ. ໂອ້ ສອງເວທີເລີຍ Miss Global ກັບທ້າຍເດືອນກັນຍານີ້. ແມ່ນ ແບບວ່າເຊຍກັນຕ້ອງຄໍແຫ້ງໜ້ອຍໜຶ່ງ ຕ້ອງແບບຄໍແຫ້ງໜ້ອຍໜຶ່ງ ວ່າຕ້ອງກຣີດດັງໆເລີຍ ເຊຍແບບຕໍ່ເນື່ອງວ່າຊັ້ນເນາະ.